ປູນມັນນະ ເຮົາຄິດວ່າເຮົາໄລ່ນະ ຫ້ອງໜຶ່ງນີ້ປະມານສາມສອບເນາະ ແຕ່ວ່າປູນ ເທພື້ນນັ້ນຈັກແມັດກວ້າງ 3 ຄູນ 3 ເນາະ 3 ຄູນ 3 3 ຄູນ 3 ມີໄດ້ແໜ້ນໜາເທົ່າໃດ ຫ້ອງໜຶ່ງສີ່ສອບ ສີ່ສອບກໍພໍດີ ຄັນວ່າສີ່ສອບພໍດີກະ ຄັນມັນບໍ່ພໍກະ ມັນກະຂາດໜ້ອຍນະ ມັນຂາດເປັນ 10 ສອບນະ ຫ້ອງໜຶ່ງສີ່ສອບນະ ຖືວ່າແໜ້ນໜັກເລີຍ ເນາະ ສີ່ສອບ ສາມສອບກໍໄດ້ ແຕ່ວ່າສາມສອບນະ ເຮົາບອກວ່າເຮົາບໍ່ໃຫ້ມັນເທໜາ ເຮົາບອກວ່າເທບາງໆ ເພາະເຮືອນນ້ອງມັນເຕ້ຍຢູ່ແລ້ວ ປະມານ 5 ເຊັນກໍໄດ້ ໂດ 5 ເຊັນນັ້ນແຫຼະ ເອີ 5 ເຊັນກໍໄດ້ ເຮົາຄິດວ່ານະ ປູນສາມສອບແຫຼະ ຊາຍນະສອງລົດເນາະ ແມ່ນ ແຮ່ສອງລົດ ລົດເຂັນ ລົດຍູ້ນະ ລໍ້ຍູ້ນະ ຄິດວ່າປູນນີ້ສອບໜຶ່ງເນາະ ຕໍ່ຊາຍສອງ ແຮ່ສອງນະ ສົມມຸດວ່າຫ້ອງໜຶ່ງນີ້ ມັນມີສາມສອບ ເຮົາກະຊາຍຫົກເນາະ ແຮ່ກະຫົກນະ ສົມມຸດວ່ານະ ທຳມະດາມັນແຮ່ຊາຍສອງນະ ແຮ່ລົງໄປສາມ ນັ້ນບອກວ່ານ້ອງບອກວ່າຄິດວ່າໃຫ້ມັນໜຶ່ງສອງສອງໄປເລີຍຊີ້ນະ ແມ່ນ ທຳມະດາໜຶ່ງສອງສາມ ໜຶ່ງສອງສາມ ແຕ່ວ່ານີ້ແບບວ່ານ້ອງຄິດວ່າໜຶ່ງສອງສອງກໍໄດ້ ຄິດວ່າໃຫ້ມັນແຂງແຮງແດ່ ແມ່ນ ເຂົາເຈົ້າເທປູນ 18 ສອບ ໄດ້ຢູ່ສີ່ຫ້ອງ ເຮົາລະຊິບ້າຕາຍ ຍັງວ່າຢູ່ນີ້ນະ ໂອ້ ຕູນວ່າ ໂອ້ຍ ຖ້າລຸງເຮີມມາກ່ອນ ຕູນມີງົບຈຶ່ງຊື້ປູນແລ້ວບັດນີ້ ໂອ້ ຕິດຕາມເບິ່ງຄລິບນັ້ນ ບໍ່ຕາຍແລ້ວວ່າ ເຮົາຢາກຍອມເຮົາ ລູກນ້ອງເພິ່ນວ່າເຮົາຕິຊ່າງພຸ້ນເດີ ເຮົາຊິຮູ້ຫຍັງ ເອົາແລ້ວວ່າເບິ່ງ ກຳລັງໃຫ້ໜ້ອຍເນາະ ມັນຊ່າງມັນນອນບັດນີ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມເນາະພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນ ຕອນນີ້ກະຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກະຄືລຸງເວົ້າຫັ້ນແຫຼະພີ່ນ້ອງເອີຍ ເພາະວ່າລຸງກະພ້າວຂຶ້ນມາແດ່ ເພາະວ່າສາເຫດຫຼັກໆເລີຍພີ່ນ້ອງເນາະ ກະຄືຊິມາຊື້ເຄື່ອງ ຫຼືວ່າຊື້ແນວຢູ່ແນວກິນ ແນວຂຶ້ນເຮືອນໃໝ່ຂອງນ້ອງມອນແມ່ຮ້າງລ້ຽງດ່ຽວເຮົາເນາະພີ່ນ້ອງເນາະ. ວັນສຸກທີ່ຊິຮອດນີ້ພີ່ນ້ອງເອີຍ ເພາະວ່າມື້ນີ້ກໍວັນພຸດແລ້ວ ຍັງເຫຼືອອີກສອງມື້ພີ່ນ້ອງເນາະ. ມື້ອື່ນກໍຕ້ອງຕຽມການຕຽມງານແລ້ວເນາະພີ່ນ້ອງເນາະ. ວ່າຊິຊື້ຫຍັງແດ່ ສັ່ງອີ່ຫຍັງແດ່ ລຸງກໍຍັງບໍ່ຮູ້. ດຽວຖ່າຍເຄສນ້ອງນ້ຳແລ້ວໆ ລຸງກໍຊິແລ່ນເຂົ້າໄປຫາທາງສາວມອນຊ່ວງຄ່ຳໆເນາະພີ່ນ້ອງເນາະ. ພໍດີລຸງກໍຊື້ເຄື່ອງມາຂຶ້ນເຮືອນເພິ່ນ ກະຜ້າຫົ່ມຜ້າແພພີ່ນ້ອງເນາະ ເສື່ອສາດໝອນມຸ້ງພີ່ນ້ອງເອີຍ. ເຮົາກະຊື້ມາຄົບແລ້ວ ຍັງເຫຼືອແຕ່ແນວຢູ່ແນວກິນເນາະພີ່ນ້ອງເນາະ. ແລ້ວກະຊິໄປຊື້ກະຖັງນ້ຳມາໃຫ້ທາງນ້ອງເພິ່ນນຳພີ່ນ້ອງເນາະ ໄວ້ໃສ່ຫ້ອງນ້ຳຫ້ອງໃນ ແນວຂຶ້ນເຮືອນຂຶ້ນຊານ. ລຸງກະບໍ່ຮູ້ວ່າມັນມີຫຍັງແດ່ໃດ໋ພີ່ນ້ອງເອີຍ. ໂຕນີ້ກໍໄດ້ ໂອ້ຍ ໃຫ້ແຕ່ຂຶ້ນມາຮອດ ເຂົ້າກໍບໍ່ທັນໄດ້ກິນເລີຍພີ່ນ້ອງເອີຍ. ຕອນນີ້ກໍໄດ້ເນາະ ເປັນເວລາ 4-5 ໂມງແລງແລ້ວພີ່ນ້ອງເນາະ. ແຕ່ວ່າຊ່ວງນີ້ມັນເລີ່ມໆວິດໜ້າໜາວແດ່ແລ້ວພີ່ນ້ອງເອີຍ ຕາເວັນກໍຕົກຊ້າແດ່ໜ້ອຍໜຶ່ງ ກໍເລີຍມີເວລາເຮັດວຽກເຮັດງານຫຼາຍຂຶ້ນເນາະພີ່ນ້ອງເນາະ. ຂອບຄຸນ ຂອບຄຸນຫຼາຍໆພີ່ນ້ອງເນາະ. ມາພໍ້ກັນແລ້ວພີ່ນ້ອງ ຢູ່ທີ່ເຊໂປນເນາະພີ່ນ້ອງເນາະ. ຕອນນີ້ກໍຢູ່ບ້ານສະກີພີນ ພໍດີມາຢ້ຽມມາຢາມທາງອີ່ຫຼ້ານ້ຳເພິ່ນ ກັບສິ່ງຫຼັກໆເລີຍເນາະພີ່ນ້ອງເນາະ ກະຄືລຸງເວົ້າຫັ້ນແຫຼະ ເພາະວ່າລຸງໄດ້ເວົ້າກັບແມ່ນ້ອງນ້ຳໄວ້ແລ້ວພີ່ນ້ອງເອີຍ. ແຕ່ວ່າບໍ່ຮູ້ວ່າເອື້ອຍລາວຢູ່ບໍ່ເນາະພີ່ນ້ອງ ເລື່ອງນີ້ແຫຼະພີ່ນ້ອງເອີຍ. ໜິ້ວໝາກໄຂ່ຫຼັງລາວ ທາງພໍ່ນ້ອງແກ້ວຕາ ນ້າບ່າວຂອງສາວຕູນເນາະພີ່ນ້ອງ ເພິ່ນກໍເປັນໜິ້ວໝາກໄຂ່ຫຼັງມາຫຼາຍປີ ລຸງກໍຊື້ຢາຊຸດນີ້ແຫຼະມາໃຫ້ເພິ່ນກິນ ເພິ່ນກິນແລ້ວເພິ່ນກໍດີຂຶ້ນເດ້ພີ່ນ້ອງເອີຍ. ແລ້ວກໍເພິ່ນກໍເຊົາເລີຍ ລຸງກໍເລີຍຢາກມາໃຫ້ແມ່ນ້ອງນ້ຳລອງກິນເບິ່ງເນາະພີ່ນ້ອງເນາະ. ໂຕນີ້ເພື່ອມັນຖືກມັນດີມັນເຊົາ ເຮົາກໍບໍ່ໄດ້ໄປຜ່າຕົງຜ່າຕັດເສຍຄົງເສຍເງິນຫຼາຍ ອັນນີ້ແຄ່ 2-3 ແສນເນາະ. ແຕ່ທາງພໍ່ຕູ້ນ້ອງປາເພິ່ນກໍກາຣັນຕີວ່າຊັ້ນວ່າ ສ່ວນຫຼາຍນີ້ ຄັນມັນເປັນນ້ອຍໆນີ້ ສ່ວນຫຼາຍນີ້ບໍ່ໄດ້ຜ່າວ່າຊັ້ນວ່າເນາະພີ່ນ້ອງເນາະ. ເອົາ ທັງນີ້ທັງນັ້ນເຮົາກໍຊື້ມາລອງເບິ່ງພີ່ນ້ອງເອີຍ. ແຕ່ຫຼັກໆຕອນນີ້ນີ້ຄືບໍ່ມີຫຍັງຫຼາຍພີ່ນ້ອງ ຫິວເຂົ້າແຮງ ເພາະວ່າບໍ່ທັນໄດ້ກິນເຂົ້າທ່ຽງເລີຍເດ້ນີ້ພີ່ນ້ອງເນາະ. ຟ້າວຢຽບລົດຂຶ້ນມາຈາກເຊໂນມາຮອດເຊໂປນພີ່ນ້ອງເອີຍ ໃຊ້ເວລາຢູ່ ລຸງອອກມາແຕ່ບ້ານ 11 ໂມງເນາະພີ່ນ້ອງ ມາຮອດຕອນນີ້ກະ 4 ໂມງໜ້ອຍໆແລ້ວພີ່ນ້ອງເອີຍ. ກະ ໂອ້ຍ ຫຼາຍຊົ່ວໂມງເຕີບເດ້ພີ່ນ້ອງເນາະ. ກໍຄ່ອຍແລ່ນຂຶ້ນມາເຮົາກໍໄດ້. ເອົາ ພີ່ນ້ອງເນາະ ມີແຕ່ວ່າລຸງຊິເຂົ້າໄປຫາທາງອີ່ຫຼ້ານ້ຳກ່ອນ ຄືມິດຈີລີຢູ່ແທ້ເນາະພີ່ນ້ອງເນາະ. ຄືມິດສະໝ້ອຍສະໝີຢູ່ແທ້ ບໍ່ຮູ້ວ່ານ້ອງເພິ່ນຢູ່ບໍ່ເນາະພີ່ນ້ອງເນາະ. ມີແຕ່ວ່າເຮົາຊິເຂົ້າໄປເບິ່ງນຳກັນວ່າເພິ່ນຢູ່ບໍ່ພີ່ນ້ອງເອີຍ. ຈັກວ່າເຂົາ ບ່າວບຸນປະທານປ້ອງພາໄປຫາກິນປູກິນປາຢູ່ນ້ຳເຊແລ້ວບໍ່ຈັກເນາະພີ່ນ້ອງເນາະ. ໂດຍ ໄປໆໆ ພີ່ນ້ອງໄປ ຫິວເຂົ້າ ຫິວເຂົ້າພີ່ນ້ອງເອີຍ. ເອົາເນາະພີ່ນ້ອງ ທາງເຮືອນອີ່ຫຼ້ານ້ຳເພິ່ນກະຍັງນອນຢູ່ພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນກໍຄືລໍພີ່ນ້ອງເນາະ ລໍຕີນເສົາ ຕົວນັ້ນມັນຕ່ຳໂພດພີ່ນ້ອງ ຕົວນັ້ນປະມານ 30 ເຊັນພີ່ນ້ອງເອີຍ. ກໍເລີຍຊິເອົາຂະຫຍັບຂຶ້ນມາຈັກ 60 ວ່າຊັ້ນວ່າ ເພາະວ່າເສົາເຂົາເຈົ້າເອົາມາໃຫ້ສັ້ນແຮງພີ່ນ້ອງເນາະ. ອັນນີ້ກໍຂໍອະນຸຍາດຕິແດ່ເນາະພີ່ນ້ອງເນາະ ເພາະວ່າມັນສັ້ນໂພດ ສັ່ງ 4 ແມັດ 50 ບໍ່ໄດ້ມາ 4 ແມັດ 10. ເວົ້າງ່າຍໆກໍຄືມັນບໍ່ຕົງປົກຫັ້ນແຫຼະພີ່ນ້ອງເນາະ. ແລກໆກໍຕົງປົກຢູ່ ຫຼັງໆມານີ້ເລີ່ມບໍ່ຕົງປົກແລ້ວພີ່ນ້ອງເອີຍ. ທັງນີ້ທັງນັ້ນກໍຍ້ອນວ່າທາງທີມງານ ຫຼືວ່ານີ້ສັ່ງຫຼາຍ ຫາໄມ້ບໍ່ທັນ ຫຼືວ່າແນວໃດນີ້ເນາະພີ່ນ້ອງເນາະ. ຕົວນີ້ກໍໄດ້ ເອີຍ ພີ່ນ້ອງເອີຍ ຍັງບໍ່ທັນໄດ້ຍົກໄດ້ຍໍດອກ ເພາະວ່າຕີນເສົາຍັງບໍ່ທັນໄດ້ມາຄົບເນາະພີ່ນ້ອງເນາະ. ຕ້ອງຖ້າໃຫ້ເພິ່ນເຮັດແລ້ວກ່ອນວ່າຊັ້ນວ່າ. ເອົາ ອົດໃຈລໍເນາະພີ່ນ້ອງເນາະ. ມິດຊຳມ້ອຍພີ່ນ້ອງເອີຍ ມື້ນີ້ ໂອ້ຍ ຂຶ້ນມາມື້ແລກແຮກບໍ່ຄ່ອຍໝານປານໃດ ຫຼືວ່າແນວໃດບຸນີ້ນະ. ທາງທີມງານກໍນຶກວ່າຊິມາຕຸ້ມມາໂຮມຢູ່ນີ້ ບໍ່ແມ່ນພີ່ນ້ອງເອີຍ ມື້ນີ້ ໂອ້ຍ ເໜືອຄວາມຄາດໝາຍເນາະ ນ້ຳເນາະ. ເອີຍ ເອົາ ສະບາຍດີເດີນາງເດີ. ໂດຍ ສະບາຍດີ. ປາໂທ້ ບ້ານລຸງເຂົາເອີ້ນວ່າມຸ້ງໝູເດ້ຫັ້ນນະ. ໂດຍ ເອົາ ບໍ່ໄດ້ມີຫຍັງມາຝາກມາຕ້ອນເດີ. ຂອບໃຈເດີ. ໂດຍ ມີແຕ່ນົມນີ້ແຫຼະເຮີ້ຍ. ໂດຍ ກິນເຂົ້າແລ້ວບໍ່ເຮີ້ຍ? ກິນແລ້ວ. ລຸງຫິວເຂົ້າເດ້. ຫິວ ຫິວ ມີອາຫານກິນ. ບໍ່ມີບໍ່? ໂດຍ ລຸງຊື້ມາຢູ່ເດ້. ໂດຍ ໄປແຕ່ງພາເຂົ້າມາໄປ ເອົາເຂົ້າມາໄປ. ໂອ້ຍ ບໍ່ໄຫວແລ້ວພີ່ນ້ອງເອີຍ ບໍ່ແມ່ນຫຍັງເດ້ນີ້ ມາຮອດປຸບນີ້ຖາມຫາກິນເຂົ້າເລີຍ ບໍ່ແມ່ນຫຍັງເດ້. ທາງທີມງານໄປໃສສະຫຼະ ໝໍນ້ຳ? ເຂົາມາແລ້ວ. ມາແລ້ວ ເພິ່ນກັບໄປບໍ່ ຫຼືວ່າແນວໃດ? ເຂົາໝົດ ເຂົາເມືອແລ້ວ. ເມືອເບິດທຸກຄົນລະ? ບໍ່ໄດ້ເມືອ ເຂົາລົງຢູ່ລຸ່ມຫັ້ນ. ອໍ ຢູ່ບ້ານດົງນີ້ບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ລຸງກໍບໍ່ໄດ້ໂທຫາທີມງານເດ້ພີ່ນ້ອງ ເພາະວ່າຟ້າວຢຽບລົດຂຶ້ນມາ. ເອົາ ສະບາຍດີເດີ ເດີ. ເອື້ອຍໄປທາງໃດແລ້ວມື້ນີ້ເອື້ອຍນະ? ໄປເຂົ້ານັ້ນມາແລ້ວເດ້ ໄປຢູ່ບ່ອນຄົນເສຍ. ອໍ ມີຄົນເສຍມື້ນີ້ນະ? ແມ່ນ. ຜູ້ເຖົ້າຫຼືເດັກນ້ອຍ? ຜູ້ເຖົ້າ. ອໍ ລູກຊະລາບໍ່? ໂອ້ ໂດຍ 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 ໂດຍ. ເພິ່ນປ່ວຍບໍ່ອ້າຍ ຫຼືວ່າແນວໃດ? ເປັນເຈັບ ລຸງຍັງບໍ່ທັນໜຶ້ງເຂົ້າ. ຮະ? ໜຶ້ງເຂົ້າກ່ອນ. ບໍ່ ລຸງຊື້ມາຢູ່ເດ້ລະ. ຊື້ລະ? ໂດຍ ລຸງຊື້ມາຢູ່ ມີແຕ່ວ່າເຈົ້າເອົາຖ້ວຍກັບກະໂຕກມາ. ໂດຍ. ມານັ່ງກິນນຳກັນ ບໍ່ໄຫວແລ້ວ ຫິວເຂົ້າ. ນີ້ຫາແຕ່ມາຮອດເດ້ເຮົານະ ຫາແຕ່ມາຮອດດຽວນີ້ເລີຍ. ພໍດີເລີຍແຫຼະ ພໍດີເຫັນວ່າເຮົາມາຮອດຄ່ຳ ເພາະວ່າຫຍັງ ເພາະວ່າແວ່ເຂົ້າໄປຫາອີ່ຫຍັງນະ ຮາກໄມ້ທີ່ເອົາມາໃຫ້ເອື້ອຍກິນຫັ້ນແຫຼະ. ເພິ່ນກະຫາບໍ່ທັນ ເຂົາເຈົ້າຊື້ຫຼາຍ ບູຊາຫຼາຍໂພດວ່າຊັ້ນວ່າ ກະເລີຍຖ້າເພິ່ນແດ່ ກະເລີຍຄ່ຳແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ມາຊ້າໄຄກວ່າບໍ່ມາ. ມັນຕົ້ນອີ່ຫຍັງອ້າຍນີ້ ບໍ່ ຂໍອະນຸຍາດຖາມແດ່ອ້າຍ. ຕົ້ນກະຖິນນະລົງບໍ່? ມັນເປັນໝາກບໍ່ອ້າຍ? ໝາກມັນນີ້ນົກກິນບໍ່? ໄດ້ກັນສາດມາດອກເປ. ແມ່ນຫຍັງ? ກັນສາດ. ຕັ້ງ. ເອົາ ສະບາຍດີເດີ ເດີ. ໂດຍ ຊື້ມາເດີ ຮາກໄມ້ນະເດີ. ຊື້ມາແລ້ວຮາກໄມ້ນະ ມີແຕ່ວ່າດຽວເຮົາເອົາມາໃຫ້ເອື້ອຍຕົ້ມ ກິນ ມັນກະມີຄະລຳ ກະມີປາແດກ ກະປູ ຫອຍ ແນວຂອງດອງນະ ໜໍ່ໄມ້ດອງອີ່ຫຍັງຊີ້ນະ ກິນບໍ່ໄດ້ເພິ່ນວ່າ. ແຕ່ວ່າໃຫ້ເອື້ອຍກິນ ໃຫ້ມັນບໍ່ຕ້ອງເຢັນຄັກ ໃຫ້ມັນພໍດີອຸ່ນໆນີ້ ກິນ ໝັ່ນກິນເອົາ. ເພາະວ່າຄົນບ້ານບັງຄູນນະ ເຊົາສອງສາມຄົນພຸ້ນເດ້ເອີຍ ເຮົາກໍເລີຍແບບວ່າໄປຊື້ມາໃຫ້ເອື້ອຍລອງເບິ່ງ. ມາແຕ່ໃສ? ມາແຕ່ຄົນຕາຍ. ມາແຕ່ຄົນຕາຍ. ແມ່ຍິງຜູ້ຊາຍເອື້ອຍ? ເພິ່ນເປັນພີເລີ? ເປັນເບົາຫວານ. ແມ່ນຫຍັງເດ້ ບາດທີນີ້ເວົ້າອີ່ຫຍັງເດ້? ເບິ່ງ ເພິ່ນເວົ້າຫຍັງ? ລາວຢາກກິນໝາກມ່ວງ. ໂອ້ຍ ພີ່ນ້ອງເອີຍເນາະ. ກິນເຂົ້າກັບຫຍັງ? ມາຮອດກໍຫິວເຂົ້າເດ້ ພີ່ນ້ອງເອີຍ ຫາໃຫ້ນ້ອງໃຫ້ນຸ່ງສັນແຕ່ງພາເຂົ້າເດ້. ໂອ້ຍ ສະບາຍດີເດີ ບ້ານສວນ ບ້ານສວນ. ມາແຕ່ໃສນີ້ນະ? ມາແຕ່ຄົນຕາຍ. ມາແຕ່ຄົນຕາຍ. ໂອ້ຍເນາະ. ທາງທີມງານຂອງລຸງລົງໄປແຕ່ດົນແລ້ວບໍ່ນ້ອງ? ມື້ເຊົ້າປະມານ 10 ໂມງ. ບ່າວບຸນມື້ນີ້ລາວເມືອບໍ່? ບ່າວບຸນເມືອບ້ານບໍ່ຊະມື້ນີ້ນະ? ໂດຍ. ເອົ້າ ບ່າວບຸນບ້ານປ່າ. ລາວບອກວ່າລາວຊິເມືອມື້ນີ້ບໍ່? ໂດຍ ເຮົາບໍ່ຮູ້ຄືກັນ. ລາວຄືບໍ່ເຫັນແຈ້ງລຸງຫວາ? ຄືບໍ່ເຫັນເວົ້າແນວໃດວ່າຊິເມືອບ້ານ? ໂອ້ ພີ່ນ້ອງເອີຍ ເຮົາໄດ້ຍິນວ່າມັນແຈ້ງນັ້ນ ອາແລັກນັ້ນ ມັນບອກວ່າມັນຊິເມືອ. ໂອ້ ແຕ່ຂ້ອຍມັນບໍ່ໄດ້ແຈ້ງນະ. ໂດຍ ໂດຍ ມີແຕ່ວ່າດຽວຊິໂທຖາມເພິ່ນກ່ອນ ພີ່ນ້ອງເອີຍ. ກິນເຂົ້າກ່ອນ ຫິວເຂົ້າບໍ່ໄຫວແລ້ວ. ຄືກະກິນນ້ຳມັນກິນແລ້ວ ເຮີ້ຍ ນະ ພີ່ນ້ອງເອີຍ ອາກາດຊະແມ່ນຮ້ອນແມ່ນເອົ້າແຮງ. ບ່າວບຸນບ້ານປ່າເພິ່ນວ່າຊິເມືອບ້ານມື້ນີ້ບໍ່ລອຍ? ບໍ່ແມ່ນ ໂດຍ. ໂອ້ຍເນາະ ເອົາ ເອົາ ເອົາ. ເຮີ້ຍ ໂຕກິນລາບດິບຢູ່ບໍ່? ບໍ່ກິນ. ບໍ່ກິນ? ໂດຍ ລຸງກິນ. ເອົາ ແກະດູລະ ແກະດູ. ບໍ່ໄຫວແລ້ວພີ່ນ້ອງເອີຍ ຂໍອະນຸຍາດເດີພີ່ນ້ອງເດີ. ຈັ່ງໃດກໍຕາມແຕ່ມື້ນີ້ຫິວເຂົ້າແຮງອີ່ຫຼີຫຼໍ ເພາະວ່າຢຽບລົດມາແຕ່ເມືອງອຸທຸມພອນເນາະພີ່ນ້ອງ ເພື່ອຮອດພີ້ກະ ນ້ຳ ໂຕກິນເຂົ້າໄດ້ລອຍ? ກິນແລ້ວ. ໂຕກິນກັບຫຍັງນະ? ກິນ ອ້າຍມາ ອ້າຍມາກິນລາບມາ. ກິນສົ້ມຜັກ. ມາແມ່ ມາແມ່ ມາເດີ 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 ພີ່ນ້ອງເດີ ກິນເຂົ້າເດີ. ໂອ້ຍ ກິນສົ້ມຜັກ ບ່າວ ອັນຊື້ບ່າວ ກິນສົ້ມຜັກ. ເຮີ້ຍ ຜູ້ວັກນະເຕີຍ. ມາແມ່ ແມ່ ມາກິນເຂົ້າມາ. ຈະໂດຍ ຈະໂດຍ. ຈ້າ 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 ນີ້ຄືກິນບໍ່ລະ? ກິນ. ຈ້າ ນີ້ຄືກິນເນາະ. ໂດຍ. ມາເດີພີ່ນ້ອງເດີ ຈ້າເດີ ຈ້າເດີ. ເອົາເພິ່ນຊິເປັນ ເອົາແລ້ວ. ເຮີ້ຍ ນ້ຳ ໂຕຄືບໍ່ກິນອີ່ຫຼີບໍ່ລະ? ອີ່ມແລ້ວ. ລອງເບິ່ງດູ ກິນນຳກັນແດ່ ເຫັນວ່າກໍໄດ້. ຮະ? ອີ່ມແລ້ວ. ລຸງບໍ່ໄດ້ມີຫຍັງມາຝາກເລີຍ ມີແຕ່ນົມໄດ້ນະ. ໂດຍ. ມາພີ່ນ້ອງ ມາກິນເຂົ້າເດີພີ່ນ້ອງເດີ ກິນເຂົ້າທ່ຽງ. ມາເອື້ອຍ ມາ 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 ມາ. ມີຢູ່. ພາຊ່າງເພິ່ນມາ. ໄອ້ຊ່າງ ມາກິນເຂົ້າມາ. ເສົາເຂົາເຈົ້າຍັງຫຼໍ່ບໍ່ແລ້ວຢູ່. ມາໄດ້ ມາໄດ້ ມາ ມາຈ້າ ມາ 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 ມາຈ້າ ມາ. ໂອ້ຍ ລາບບັກຢ່າງຂົມ ບັກຢ່າງແຊບເລີຍ. ມາ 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 ມາ. ຄືວ່າຈັ່ງຊັ້ນລະບາດທີນີ້? ຮະ? ມາແຕ່ລ້ຽງຄວາຍ. ເກັ່ງນະ. ມາແມ່ ໃຫ້ມຶງແນວ ຕາຍເນາະ. ຂະມັງແລ້ວບາດທີນີ້ ຢຽບລົດມາແຕ່ບ້ານ ພວກເຮົາກໍຫາແຕ່ຮອດດຽວນີ້. ເຂົ້າທ່ຽງບໍ່ທັນກິນຢູ່. ນ້ຳໂຕບໍ່ກິນບໍ່ນາງນະ? ອີ່ມແລ້ວ. ມາພີ່ນ້ອງເອີຍ. ນັ້ນນະ ມາຕິດຕາມຄລິບນະ. ຫຶ? ລຸງນັ້ນ ເບົາຕູນນະ ນາຍກັບເຂົາເທພື້ນນັ້ນ ສັນໄຊນະ ເບິ່ງ ປູນນັ້ນວ່າ ເປັນແບບໃດ ເບິ່ງ 18 ສອບ. ເທໄດ້ສີ່ຫ້ອງ ເຮົາຕ້ອງງຶດງໍ ຄໍຍັງຫັກ ເຮົາຍັງວ່າຢູ່. ເບິ່ງຄລິບກັນໂອ້ ມ່ວນເລີຍເນາະ. ວ່າແບບວ່າເຂົາເຈົ້າອາດຊິເຮັດບໍ່ເປັນ ມາຕັ້ງພີ້ກໍໄດ້. ເຂົາເຈົ້າອາດຊິເຮັດບໍ່ເປັນ ຫຼືວ່າເຂົາເຈົ້າບໍ່ເຄີຍເຮັດ ຫຼືວ່າແນວໃດ ເຮົາກໍບໍ່ຮູ້ຄືກັນ ໂຕນີ້ກໍໄດ້. ລຸງກິນນ້ຳຮ້ອນຄືກັນ ລຸງໄປຊື້ນ້ຳກ່ອນ. ບໍ່ ລຸງມີຢູ່ໃນລົດ ລຸງບໍ່ຕ້ອງຊື້ກໍໄດ້. ມາແມ່ ມາ ຈັບມາ. ເຮົາຊື້ປູນມານະ ເຮົາຄິດວ່າເຮົາໄລ່ນະ ຫ້ອງໜຶ່ງນີ້ປະມານສາມສອບເນາະ ແຕ່ວ່າປູນ ເທພື້ນນັ້ນຈັກແມັດກວ່າມັນ 3 ຄູນ 3 ເນາະ. 3 ຄູນ 3. 3 ຄູນ 3 ນີ້ໄດ້ແນວໜ້າເທົ່າໃດ ຫ້ອງໜຶ່ງສີ່ສອບ ສີ່ສອບກໍພໍດີ. ຄັນວ່າສີ່ສອບພໍດີກະ ຄັນມັນບໍ່ພໍກະ ມັນກະຂາດໜ້ອຍນະ ມັນຂາດເປັນ 10 ສອບນະ. ຫ້ອງໜຶ່ງສີ່ສອບນະ ຄືບໍ່ແໜ້ນໜັກເລີຍ ເນາະ. ສີ່ສອບ ສາມສອບກໍໄດ້ ແຕ່ວ່າສາມສອບນະ ເຮົາບອກວ່າເຮົາບໍ່ໃຫ້ມັນເທໜາ ເຮົາບອກວ່າເທບາງໆ ເພາະເຮືອນນ້ອງມັນເຕ້ຍຢູ່ແລ້ວ. ປະມານ 5 ເຊັນກໍໄດ້. ໂດ 5 ເຊັນນັ້ນແຫຼະ. ເອີ 5 ເຊັນກໍໄດ້. ເຮົາຄິດວ່ານະ ປູນສາມສອບແຫຼະ ຊາຍນະສອງລົດເນາະ. ແມ່ນ ແຮ່ສອງລົດ ລົດເຂັນ ລົດຍູ້ນະ ລໍ້ຍູ້ນະ ຄິດວ່າປູນນີ້ສອບໜຶ່ງເນາະ ຕໍ່ຊາຍສອງ ແຮ່ສອງນະ. ສົມມຸດວ່າຫ້ອງໜຶ່ງນີ້ມັນມີສາມສອບ ເຮົາກະຊາຍຫົກເນາະ ແຮ່ກະຫົກນະ ສົມມຸດວ່ານະ. ທຳມະດາມັນແຮ່ຊາຍສອງນີ້ ແຮ່ລົງໄປສາມ. ນັ້ນບອກວ່ານ້ອງແບບວ່າຄິດວ່າໃຫ້ມັນໜຶ່ງສອງສອງໄປເລີຍຊີ້ນະ. ເຫັນນັ້ນເລີຍບໍ່? ແມ່ນ. ທຳມະດາໜຶ່ງສອງສາມ ໜຶ່ງສອງສາມ ແຕ່ວ່ານີ້ແບບວ່ານ້ອງຄິດວ່າໜຶ່ງສອງສອງກໍໄດ້ ຄິດວ່າໃຫ້ມັນແຂງແຮງແດ່. ແມ່ນ. ເຂົາເຈົ້າເທປູນ 18 ສອບ ໄດ້ຢູ່ສີ່ຫ້ອງ ເຮົາລະຊິບ້າຕາຍ ຍັງວ່າຢູ່ນີ້ນະ. ໂອ້ ຕູນວ່າ ໂອ້ຍ ຖ້າລຸງເຮີມມາກ່ອນ ຕູນມີງົບຈຶ່ງຊື້ປູນແລ້ວບັດນີ້. ໂອ້ ຕິດຕາມເບິ່ງຄລິບນັ້ນ ບໍ່ຕາຍແລ້ວວ່າ. ເຮົາຢາກຍອມເຮົາ ລູກນ້ອງເພິ່ນວ່າເຮົາຕິຊ່າງພຸ້ນເດີ ເຮົາຊິຮູ້ຫຍັງ ເອົາແລ້ວວ່າເບິ່ງ ຂະມັງໃຫ້ໜ້ອຍເນາະ. ມັນຊ່າງມັນນອນບັດນີ້ ເບິ່ງວ່າຕາຍແລ້ວ. ຊ່າງກໍຊ່າງ ຈັກຊ່າງແນວໃດບຸເດ້ ຊ່າງເຮັດຊ່າງທຳບຸ. ຊ່າງທີ່ເມົາ. ໂດຍ ບໍ່ ຄັນວ່ານີ້ກະ ຄັນລາວຟັງວ່າ ແບບວ່າ ຄືບ່າວຕູນລາວກໍ ໂອ້ ບ່າວຕູນລາວກໍເຮັດເປັນຄືກັນໄດ໋. ບ່າວຕູນລາວກໍເຄີຍເຮັດງານກໍ່ສ້າງຄືກັນ ນ້ອງກໍເຄີຍເຮັດງານກໍ່ສ້າງເນາະ. ສົມມຸດວ່າເຮົາກໍເອົາປູນກັບຊາຍນີ້ມາປະສົມກັນກ່ອນໜ້ອຍເນາະ ເວົ້າເຖິງຫັ້ນແຫຼະ ເຮົາກໍມາເຮັດເປັນກອງໄວ້ ແຕ່ລະກອງ ແຕ່ລະກອງ ແຕ່ລະຫ້ອງອະເນາະ. ແຕ່ລະຫ້ອງ ຫ້ອງໜຶ່ງກອງ ແມ່ນ ຫ້ອງໜຶ່ງກອງໜຶ່ງ. ອັນນີ້ເຂົາເຈົ້າເທໄວ້ແລ້ວ ເອົາປູນໂຮຍໜ້າ. ໂອ້ ເຮົາກໍເລີຍວ່າ ເຫັນແຕ່ບ້ານນີ້ແລ້ວອະ. ເອີ ຜ່ານມາຫ້ອງໜຶ່ງຈັກສອບ ມັນຢູ່ລະໄວແລ້ວ. ໂດຍ ຫ້ອງເລີຍ ປະສົມ ປະສົມ ປະສົມນັ້ນເລີຍ ແລ້ວນີ້ຕໍ່ຕົວນັ້ນ ຕໍ່ຕົວນັ້ນເລີຍ. ເຮົາດອກຂະມັງນີ້ ເວົ້າຫຍັງບໍ່ເປັນເລີຍດຽວນີ້. 18 ສອບພຸ້ນເນາະ. ສີ່ຫ້ອງ 18 ສອບ. ຕົກຫ້ອງໜຶ່ງຫ້າສອບພຸ້ນເນາະ. ດຽວຮອດນັ້ນເດ້ ປົວເລີຍອ້າຍເອີຍ. ສີ່ຫ້ອງນີ້ເກືອບຫ້າສອບອະ. ຫ້າສອບແລ້ວເນາະ. ຫ້ອງນີ້ເກືອບຈະແມ່ນ ຂະມັງເຮົາ ສີ່ສອບກໍພໍແຮງຢູ່ແລ້ວ. ໂດຍ ສີ່ສອບແມ່ນເຮົາ ແມ່ນ ຄັນເຮົາເທ 10 ເຊັນຂຶ້ນໄປນີ້ ມັນຕ້ອງສີ່ເນາະ. ຄັນວ່າ 5 ເຊັນນີ້ສາມ 5 ເຊັນ ເຮົາໄລ່ມາເບິດຮຽບຮ້ອຍແລ້ວ. ຈັກເຊັນເຂົາເທນະ? ບໍ່ຮູ້ ນ້ອງຍັງບໍ່ໄດ້ໄປຂຶ້ນເບິ່ງເລີຍ. ນ້ອງຂຶ້ນມາພີ້ກ່ອນ ເອົາຮາກໄມ້ມາໃຫ້ແມ່ ໃຫ້ເອື້ອຍລາວຕົ້ມກິນກ່ອນ. ບ່າວຕູນ ບ່າວຕູນໄດ້ໃສ່ກັນຈົ້າວ່ານະ ລູກນ້ອງກັບລູກພີ່ກໍສື່ສານງານກັນຈັ່ງໃດບຸນີ້ ບໍ່ເຂົ້າໃຈເຮົານະ. ມັນໃສ່ຢ້ຽມເລີຍ ມັນຍຸງນີ້ຊິເຮືອນໃສ່ເດ້ເນາະ ນັບແຕ່ເຂົາເຮັດເທິງໆ ແມ່ນ ເຮັດບໍ່ງາມ ບໍ່ງາມ ບໍ່ໄດ້ເຮືອນໃສ່ເດ້ ເຮັດບໍ່ງາມເຮືອນຂອງໃຜ ບອກເລີຍວ່າ ໄມ້ນະ ເຂົາເຈົ້າປາດ ປາດແບບປາດຫ່າງໜ້ອຍເນາະ ປາດໄມ້ ໄມ້ອີ່ຫຍັງ ເອີ້ນວ່າໄມ້ອັນທີ່ອ້າຍໜິບນະ ແມ່ນ ແມ່ນ ປາດຫ່າງນະ ບັດທີນີ້ບັດມັນຫ່າງນະ ບັດເອົາໄມ້ເຂົ້າໄປມັນຫຼວມ ເຂົາກໍຕອກຫຼ່ຽມໃສ່ເຂົ້າໄປ ເຮົາວ່າ ເອົ້າ ເຈົ້າເບິ່ງເຂົາບັກນັ້ນ ໂຕລວມກໍຍັງລວມຢູ່ເດ້. ແມ່ນ ລວມຢູ່ ແຕ່ວ່າຄືອ້າຍເຮັດນີ້ຍັງນຽນຢູ່ ຍັງງາມຢູ່. 15 ຂ້ອຍເຮັດແຕ່ 14 ໂຕໃດໃຫຍ່ເຮົາບັກເອົາ. ໂດຍ. ໂຕນ້ອຍກໍຍັງມີອີກ ນ້ອຍລຸດ 14 ໄມ້ເຂົາກອງເຮົາແທກ ມີແຕ່ແທກ 2 ເຊັນ 3 ເຊັນເບິດ. ໂດຍ. ໄວ້ແດ່ນະ ລອງດີ ຢູ່ເດີມລະລອງດູ ໄດ້ທຸກວັນ. ຕະກີ້ລາວກໍເຮັດງາມຢູ່ ຢູ່ບ້ານສະແລວນີ້ ງາມຢູ່. ລາວເອົາລູກນ້ອງລາວມາ ລາວເຮັດວຽກບໍ່ທັນ ລາວເອົາຄົນອື່ນມາ ຄົນບໍ່ເປັນກໍເອົາມາ ແຕ່ວ່າບໍ່ໄດ້ມາ ບໍ່ໄດ້ເປັນລູກນ້ອງອ້າຍຊີ້ນະ ມາໄດ້ໃຫ້ເຂົາຮັບເໝົາໄປເລີຍຊີ້ນະ. ແບບແມ່ນຄືຢູ່ ເຄີຍເຮັດກັບອ້າຍຢູ່ ແຕ່ວ່າຄັນສົມມຸດວ່າມາເປັນລູກນ້ອງອ້າຍນີ້ ອ້າຍສັ່ງງານນະມັນໄດ້ເນາະ. ອັນນີ້ບັດມາບັດໃຫ້ເຂົາເຮັດເປັນດັງໃຜຫຼັງມັນ ຫຼັງໃຜຫຼັງມັນ ບັດນີ້ ຈາກເຮັດງານດີມັນກະເລີ່ມບໍ່ດີນະ ເພາະວ່າແຕ່ລະຄົນມັນເຮັດບໍ່ຄືກັນເນາະ ເນາະ. ບາງຄົນວ່າ ເອີຍ ເຮັດໄປເດີ ເມືອເຮືອນເຮົາ ແມ່ນບໍ່ລະ? ເຂົ້າໃຈ ເງິນເຮົາໄດ້ເງິນແລ້ວກໍແລ້ວ ເວົ້າໃນນັ້ນ ເຮົາກໍບໍ່ຍາວນານເນາະ. ໂດຍ ແຕ່ວ່າທັງນີ້ທັງນັ້ນນະ ຄົນທີ່ຮ່ວມງານນະ ໃຜຊິຢາກຮ່ວມນຳ ແມ່ນບໍ່ລະ? ແຕ່ວ່າອ້າຍລາວອັນຊ່າງໃຫຍ່ນະ ເຮົາບໍ່ຕິດອກ ຊ່າງໃຫຍ່ທີ່ວ່າເພິ່ນເຄີຍເຮັດທີ່ຜ່ານມານະ ແບບອ້າຍຊີ້ນະ ເພິ່ນກະເວົ້າງ່າຍວ່າເອົາຄົນອື່ນມາແຫຼະ ອັນນັ້ນມັນເປັນສິດທິຂອງເຂົາແລ້ວ ບັດນີ້ເຂົາຮັບເໝົາ. ໂອ້ຍ ພີ່ນ້ອງເອີຍ ຫິວເຂົ້າແຮງ. ຄືອ້າຍ ຄືສົມມຸດວ່າເຮົາເປັນລູກນ້ອງເຈົ້າເນາະ ເຈົ້າເອົາເຮົາມາແລ້ວ ເຮົາອາດຊິບໍ່ເກັ່ງສ່ຳເຈົ້າຢູ່ ແຕ່ວ່າໃຫ້ເພິ່ນ ເພິ່ນໃຫ້ເຮົາຮັບເໝົາໄປເລີຍຊີ້ນະ ເປັນຫຼັງໃຜຫຼັງມັນ. ເຮົາຕິດຕາມຄົນເບິ່ງ ຕິດຕາມຄົນບໍ່ລອຍນຳເຮົານີ້ແຫຼະ ບໍ່ຫາກໍໄດ້. ໂດຍ. ເສຍໃຈ. ແປວ່າ ເຮົາເອົາໃຈເຮົາ ຟັງຄວາມເຮົາເດ້. ໂດຍ. ເອົາ ເຈົ້າເຮັດຜິດພາດໃໝ່ ເຈົ້າແທນຄືນເດ້ ເຮົາເວົ້ານຳເຂົາເດ້. ໂດຍ. ມັນມີຄວາມສາມາດມາເຮັດນຳເຮົາ ເຮັດ ເຮັດຄົນລະຫຼັງກໍຢ່າ. ຄັນຖືກໃຈເຂົາ ຕາເຂົາ ເຂົາເບິ່ງວ່າງາມ ຄັນບໍ່ງາມ ເຂົາວ່າເຈົ້າມ້າງແກ້ໄຂໂລດເດ້ ເຂົາບໍ່ໄດ້ແກ້ໄຂ ໄມ້ເຈົ້າບັກຜິດບັກຫຍັງ ເຈົ້າແທ້. ໂດຍ. ເວົ້ານຳເຂົາເດ້. ແຕ່ວ່າຄືອ້າຍຕໍ່ງານນີ້ ເພາະວ່າເປັນຫຍັງທີມງານຊຸມເຮົາຈຶ່ງເລືອກອ້າຍ ເພາະວ່າອ້າຍເຮັດບ້ານນ້ອງປູນານະ ມັນງາມ ມັນນຽບ ເຮັດງານ ເວົ້າງ່າຍວ່າເບິ່ງແລ້ວມັນ ສົມມຸດວ່າຈ້າງແພງກໍບໍ່ເສຍດາຍເງິນນະ ເວົ້າງ່າຍຊະ. ເຮືອນນ້ອງໄຊນະ ເຈົ້າໄປເບິ່ງເນາະ ເວລາເຈົ້າໂຍກນີ້ ຕີງເນາະ ເຮົາບໍ່ຮູ້ວ່າສາເຫດມັນຕີງເພາະຫຍັງ. ບໍ່ ມັນບໍ່ແໜ້ນ ແລ້ວກໍຊ່ອງມັນກໍບໍ່ແໜ້ນ ຂ້າງນີ້ກໍມັນບໍ່ແໜ້ນເດ້ ມັນລວມຕົວນັ້ນແຫຼະ ມັນກໍບໍ່ມີບ່ອນເຕັງເດ້ ໂຍກ ໂອ້ຍ ຕີງ. ເຮືອນບ່ອນຫ້ອງ 3 ຄູນ 3 ພຸ້ນ. ໂດຍ. 3 ແມັດ 3 ແມັດ. ເຮົາວ່າຄັນລົມພາຍຸເຂົ້າມາເດືອນ 6 ນີ້ ພໍແຮງອີກ ຊິຕົກໜອງພຸ້ນນະເນາະ. ໂດຍ. ເຮັດໄວ້ແບບນັ້ນ. ໂດຍ. ເຮົາບັກມັນບໍ່ໄດ້ຍາກເລີຍ ເຮົາປ້ອນລົງ ປ້ອນລົງໂລດແຫຼະ. ຈະໂດຍ ຈະໂດຍ. ເອົາສາກເອົາຫຍັງມາຕຳອີກ ຍັງບໍ່ຢາກເຂົ້າກໍບໍ່. ໂດຍ. ບໍ່ແໜ້ນ ເຮົາເຮັດນີ້ບໍ່ແມ່ນເວົ້າ ນີ້ໄມ້ນີ້ມັນທັນໄດ້ແຫ້ງ. ແມ່ນ. ເວລາມັນຫ່ຽວມັນກໍຍັງລົງ. ແມ່ນ ມັນກໍຫຼວມ. ແມ່ນ ເຮົາບໍ່ຊິເລີຍນະ ເພາະວ່າ ໄມ້ຍັງດິບ ໄມ້ດິບ. ໄມ້ເຂົາແກ່ລົງມາຈາກພູເລີຍ ເຂົາກໍມາສົ່ງເລີຍເນາະ. ໄມ້ບໍ່ຮອດ 2 ເດືອນ 3 ເດືອນຊ້ຳ ຄັນໄມ້ 2-3 ເດືອນໄປແລ້ວນະສະບາຍ. ເຫັນບໍ່ ເສົາມັນນະ ມັນແຕກເພາະວ່າຫຍັງ? ມັນແຕກເພາະມັນດິບໜ້ອຍເນາະ. ດິບ ແລ້ວມັນຈະແຫ້ງນະ. ເວົ້າຫຼາຍເຈັບຫົວ ຍັງເວົ້າຢູ່ດຽວນີ້. ບ່າວຕູນມັນໂທມາວ່າ ລຸງເອີຍ ມາໄວໆແດ່ ເພິ່ນວ່າ. ເຮົາວ່າ ອີກເດືອນສອງຫ້ອງນະ ເຮົາຊິເຮັດເອງ ເຮົາວ່າ. ເຮົາອີ່ຫຼີ ເຮົາເຮັດໄດ້ໄດ໋ເຮົານະ. ໃຊ່ເຮີ້ຍນະ ກິນຜູ້ດຽວກໍອາຍເດ້ເຮີ້ຍນີ້ນະ ເນາະ. ອາຍຫຍັງ ກິນມາອາຍ. ມາເລີຍ ມາຈະໂດຍມາ. ຍັງເຫຼືອຈັກເສົາວະນີ້ນະ ເສົາອັນວ່າມັນທັນໄດ້ມານະ? ເສົາ ເກົ້າເສົາເນາະ. ໝົດແລ້ວເສົາ. ບໍ່ ເສົາດິນແມ່ນນະ. ດິນເສົາເນາະ. ໂດຍ ຍັງເກົ້າ. ເຮົາໄປຖາມໄດ້ມື້ກີ້ນີ້ ຮ້ານເອື້ອຍລາວຢຸດຮອດວັນທີ 4 ຫາເລີ່ມເຮັດງານມື້ນີ້ນະ. ເຂົາເຈົ້າຢຸດດົນໂພດ. ຕັດອອກ ເອົາດິນເຈຍຕິເຈຍອອກໂລດນາຍ ບໍ່ຕ້ອງໃສ່. ບໍ່ໄດ້ ມັນເສົາມັນຄົດ. ຮະ? ສ່ວນຫຼາຍເສົາມັນຈະຄົດ ມັນບໍ່ເຂົ້າກັນ. ເຮືອນປູນານເສົາມັນຈະຊື່ແດ່. ໂດຍ ແມ່ນ ເສົາມັນງາມ. ແມ່ນ ອັນນີ້ຕັດອອກໂລດນີ້ນະ. ຍ້າຍໄປຍ້າຍມາ ໂດຍ ເສົາມັນຈະຄົດ. ໂດຍ. ຢາກ ເຂົ້າປານໃດ. ບໍ່ ຕັດອອກໂລດ ຕັດເຫຼັກມັນອອກ ຕັດໂລດ ຕັ້ງຊື່ກໍຢູ່ດອກ. ຢູ່ແລ້ວ. ເພາະເຮືອນນ້ອງປູນາເສົາມັນງາມ ເສົາກໍມີແຕ່ເສົາໄມ້ຫວ້າແຮມຈັກນັ້ນນະ. ໂອ້ ແມ່ນໆ ເນາະ ສາມສອງມື້ ເສົາກໍເສົາງາມພ້ອມ. ຮ້ອນແຮງພີ່ນ້ອງເອີຍ ເຫື່ອແຕກພາກໆ ບາດນີ້. ມາແຕ່ຢຽບລົດມາຮອດດຽວນີ້ໄດ້ເຮົານະ ມາກໍມາກິນເຂົ້າເລີຍນີ້ ເຂົ້າທ່ຽງບໍ່ໄດ້ກິນເລີຍ. ດຽວເຮົາຊິເອົາຮາກໄມ້ມາໃຫ້ເລີຍເດີ. ມັດໜຶ່ງມັນຊິຕົ້ມໄດ້ສາມເທື່ອ ແຕ່ວ່າໃຫ້ເອື້ອຍກິນຕອນທີ່ມັນຍັງອຸ່ນໆ ຢູ່ນະ ບໍ່ຕ້ອງໃຫ້ມັນເຢັນຄັກ ເພິ່ນວ່າ ມັນອຸ່ນໆ ນະ ໃຫ້ມັນກິນແດ່ ແບບວ່າເຮົາກິນເລື້ອຍໆ ນະ ຢາກບໍ່ຢາກເຮົາກໍຕ້ອງກິນ ແຕ່ວ່າມັນບໍ່ໄດ້ມີກິ່ນຫຍັງດອກ ແຕ່ວ່າເຮົາເອົາມາໃຫ້ຄົນບ້ານບັງຄູນກິນສາມຄົນ ເຊົາເບິດເລີຍນະ. ມັນເປັນຈັ່ງໃດ ອາການຈັ່ງໃດ? ນິ້ວໝາກໄຂ່ຫຼັງ ເຊົາອີ່ຫຼີ ຍອມຮັບວ່າເຊົາ ແບບວ່າສາມຄົນບ້ານບັງຄູນນະເຊົາອີ່ຫຼີ. ແຕ່ວ່າມັນກໍຄະລຳບໍ່ໄດ້ຫຼາຍຢ່າງນະ ມັນຄະລຳແຄ່ວ່າ ໂອ້ຍເນາະ ກິນໄປນຳໄຫ້ໄປນຳເນາະເນາະ. ມັນຄະລຳຫຍັງວະ ປາແດກ ໝາກຫອຍ ກະປູ ກຸ້ງ ເຄື່ອງດອງອະ ໝາກສົ້ມ ສົ້ມກໍກິນບໍ່ໄດ້ ສົ້ມກໍກິນບໍ່ໄດ້ ໝາກນາວອີ່ຫຍັງຊີ້ນະ ເຄື່ອງດອງ ມັນສົ້ມນະ ເພາະວ່າເພິ່ນບໍ່ຢາກໃຫ້ກິນ ເພາະວ່າເພິ່ນຢ້ານມັນຈືດ ເຮົາກິນໄປແລ້ວຢ້ານຢາມັນຈືດ ແຕ່ວ່າຊີ້ນໄຂ່ຫຍັງທຸກຢ່າງກິນໄດ້ເບິດເພິ່ນວ່າ. ໂອ້ຍ ນ້ຳເອີຍ ເຮົາກໍກິນຜູ້ດຽວ ເຮົາກໍມີຂະໜຽມຄືກັນເດີ. ເອົາ ໄປເກັບລະໄປ. ຄືໄວແທ້. ອັນຢອນດອກ ຫຍັງເກາະ? ກິນອີ່ມ ອີ່ມແລ້ວ. ເກືອຈາເກືອຫອຍ ຮ້ອນ ແຕ່ບໍ່ຮູ້ວ່າມັນຕ້ອງໃຫ້ເຂົາດອມແລ້ວພຸ້ນເດ້ ຈັ່ງໄດ້ຍໍ ຍໍນະ ມັນບໍ່ໃຊ່ບັນຫາດອກ ມື້ຂຶ້ນພຸ້ນມັນຈັ່ງ ເຮົາເລືອກມື້ເອົາ ມື້ຍໍຕີນເສົາມາມື້ໃດກໍຍໍໂລດແຫຼະ. ປາລ້ຽງມາແຕ່ໃສກໍອ້າຍເຈົ້ານະ? ມາ ລ້ຽງຄວາຍ. ມາລ້ຽງຄວາຍ ແລ້ວໄປເຮືອນພໍ່ເຖົ້າ ມາເຮືອນພໍ່ເຖົ້າ. ຄວາຍອ້າຍເອງບໍ່? ແມ່ນ. ຈັກໂຕ? ເຈັດໂຕ. ເຈັດໂຕ. ເສດຖີເດ້ນີ້. ຕາຍແລ້ວປີນີ້ ຫົກໂຕຕາຍປີນີ້. ຮະ? ຕາຍຫົກໂຕ ຕາຍຈົນພາກເຮົາຊັກກັນ. ອັນວ່າ ຕາຍຫົກໂຕເລີຍ. ຕະກີ້ນະມີ 13 ບໍ່? 18. 18. ຂາຍສາມໂຕ ຂາຍສາມເດືອນ ເຫຼືອເຈັດ ເຫຼືອເຈັດ. ໂອ້ ແປດໂຕ ເຫຼືອເຈັດ. ມັນຕາຍຫົກພຸ້ນນະ. ອໍ ຢູ່ຊົນເຜົ່ານີ້ຂາຍໂຕໜຶ່ງເທົ່າໃດອ້າຍ? ຂໍອະນຸຍາດຖາມແດ່. ເອົາເຖິກໜຶ່ງຂາຍ 22 ລ້ານ. 20 ປາຍໜ້ອຍເນາະ ແບບ 20 ຂຶ້ນ. ສາມໜ່ອງ ສີ່ໜ່ອງພຸ້ນໄດ້ 20 ປາຍ. ແມ່ນ ໃຫຍ່ເລີຍ ຂາຍໄດ້ ຂາຍໃຫ້ຫວຽດບໍ່? ຫວຽດ. ສ່ວນຫຼາຍຫວຽດເນາະ. ແມ່ນ. ຄືສ່ວນຫຼາຍນີ້ຄືພໍ່ຄ້າລາວນີ້ສູ້ຫວຽດບໍ່ໄດ້ຊຸມື້ນີ້ນະ. ຢູ່ບ້ານເຮົານີ້ຊຽນຂີ້ຊີ້ກໍບໍ່ມີດຽວນີ້ ເບິດເດ້ ບໍ່ໄດ້ມີຄວາຍເດ້ຢູ່ບ້ານເຮົານະ. ເຂົາເຈົ້າບໍ່ນິຍົມລ້ຽງ ບໍ່ແມ່ນວ່າບໍ່ນິຍົມດອກ ແບບວ່າລ້ຽງ ບັດບາງເທື່ອລ້ຽງມີແຕ່ຄວາຍແມ່ ຄວາຍເຖິກບໍ່ມີຊີ້ນະ. ເວລາຮອດຍາມປະສົມພັນແລ້ວ ມັນບໍ່ມີໂຕປະສົມພັນ. ສອງໂຕຄວາຍເຖິກ ໂຕແມ່ຍັງຫາ ໂຕໜຶ່ງສາມໜ່ອງ ແລະ ໂຕໜຶ່ງສອງໜ່ອງ ຈົ່ງໄວ້ ຂາຍໄດ້ສາມໂຕແລ້ວ. ມີແຕ່ຄວາຍເຖິກບໍ່ຂາຍ? ມີເຖິກ. ໃຫຍ່ບໍ່ອ້າຍ? ປະມານຈັກກິໂລຄິດວ່າ? ປະມານ 100 ປາຍພຸ້ນແຫຼະເນາະ 100 ປາຍພຸ້ນແຫຼະເນາະ. ໂຕໃຫຍ່ ຊື້ໄດ້ 20 ປາຍລ້ານ 22 ລ້ານ. 22 ລ້ານ 22 ລ້ານນີ້ປະມານ 1000 ຫຼຽນ ພີ່ນ້ອງເອີຍ ປະມານ 30,000 ປາຍ 30,000 ປາຍບາດ. ສອງໂຕ. ມີດຽວນີ້ຄວາຍແມ່ສາມ ຄວາຍແມ່ຫ້າ. ແມ່ຍັງນ້ອຍ ສອງໂຕ ສາມໂຕມັນເປັນແມ່. ໂດຍ ຮອດຍາມມັນຕົກລູກນີ້ ຊ່ຳຊິກິນນ່ອງມັນເນາະ. ກິນ ປີນີ້ສອງ ຈະເປັນຫຍັງນ້ຳມື້ນີ້? ບໍ່ເປັນຫຍັງ. ຮະ? ເຮົາບໍ່ໄດ້ເປັນຫຍັງ ເຮົາເມື່ອຍໄດ໋ນ້ຳເລີຍມື້ນີ້. ໂດຍ ເມື່ອຍແຮງມື້ນີ້ ເມື່ອຍອີ່ຫຼີເອີຍ. ສະແລະ ຕະກີ້ສະແລະ ບັດນີ້ບ່າວຕູນເຕາະ ມັນເຈີນໄປ ວ່າບໍ່ເຈັບຕົວນີ້. ອັນເຕາະ. Tao kơ jing kip na. Kơ chết mà tưng ya. Kơ chết. Ya, jale tưng ki wai le kơ tup tưng ki wai dok bnai jale bnai bnai. Jing kip na. ກໍຫຍັງ? ໂອ້ ຄົນຕາຍຢູ່ບ້ານຂ້ອຍ. ມາເບິ່ງຄລິບແຕ່ພຸ້ນ ເບິ່ງກຳລັງໃຈໃຫ້ ເພິ່ນມາຮອດພີ້ ເອົາວ່າຄົນຕາຍອີກພຸ້ນແຫຼະມື້ນີ້ວ່າ. ຢູ່ບ້ານອະໄລກັບຄົນຕາຍບໍ່? ບໍ່ຮູ້. ຮ້ອນໃນນ້ຳໄປ ໄປນ້ຳ ໄປເອົານັ້ນດາໄປ ໃຫ້ແມ່ເຈົ້າ ໂທດໄດ້ເດີ ເອົາໄປເອົາຮາກໄມ້ມາໃຫ້ເອື້ອຍກ່ອນ ໄດ້ຊື້ມາແລ້ວກໍເລີຍເອົາມາໃຫ້ກ່ອນ ແລ້ວຊິລົງໄປຫາເບິ່ງກັນວ່າອີ່ຫຍັງນະ ກໍເທພື້ນ ເທພື້ນ ຊິລົງໄປໂຊເລຄົນເທພື້ນກ່ອນບັດນີ້. ໂດຍ. ພີ່ນ້ອງເອີຍ. ເປີດເອົາຢູ່ນະ ຢູ່ໃນລົດໄດ້ນີ້. ຢູ່ນີ້ ນີ້ໆໆ ຂ້າງໜ້ານີ້. ເອົາເລີຍເຈົ້າ ກິນໂລດ ເຮົາກິນແລ້ວເມື່ອກີ້ນີ້ ເຫັນບໍ່? ນັ້ນແຫຼະ ແກງຫຍັງເກາະ ແກງໜໍ່ບໍ່? ອັນວ່າ ອັນນີ້ເດີ ມັດໜຶ່ງນີ້ເດີນາງເດີ. ໂດຍ. ມັດໜຶ່ງນີ້ ໃຫ້ຕົ້ມສາມເທື່ອເດີຫຼອຍເດີ. ໂດຍ. ຕົ້ມສາມເທື່ອ ແລ້ວກໍໃຫ້ແມ່ເຈົ້າກິນປະມານອຸ່ນໆ ແຕ່ວ່າຍອມຮັບຢູ່ເດ້ເຮີ້ຍ ເຊົາຢູ່ເດ້ ກິນເບິດນີ້ເຊົາເລີຍນະ. ສາມເທື່ອ. ແມ່ນ ຕົ້ມນ້ຳ ຖ່າຍນ້ຳນັ້ນ. ແມ່ນ ຕົ້ມ ໃຫ້ແມ່ ເອື້ອຍລາວກິນເບິດແລ້ວກໍຕົ້ມອີກເທື່ອໜຶ່ງ ຕົ້ມເທື່ອທີສອງ ເທື່ອທີສາມກໍຖິ້ມເລີຍ. ໂດຍ. ເອົາໂຕໃໝ່ ຕົ້ມໃໝ່ອີກບາດນີ້. ໂດຍ. ຮັບຮອງວ່າເຊົາແທ້ໆລະ. ດຽວຍັງບໍ່ທັນໄດ້ ຂອບໃຈເດີ ໂດຍ ຍັງບໍ່ທັນໄດ້ບອກກັນວ່າເອື້ອຍລາວລະອຽດຢູ່ພີ່ນ້ອງ. ຄະລຳນະຄືມີປາແດກເດີນາງເດີ. ໂດຍ. ກະປູ ໝາກຫອຍ ແລ້ວກະຂອງດອງ ໜໍ່ໄມ້ດອງ. ໂດຍ. ຜັກດອງ ສົ້ມຜັກອີ່ຫຍັງຊີ້ບໍ່ໃຫ້ກິນ. ສົ້ມໝາກມ່ວງ ສົ້ມອີ່ຫຍັງກໍແລ້ວແຕ່ ເພິ່ນໃຫ້ຢຸດກ່ອນ ແລ້ວກະເພິ່ນໃຫ້ດຸກິນແດ່ ເວົ້າງ່າຍວ່າມື້ໜຶ່ງໃຫ້ກິນຈັກສາມໝໍ້ຊະ. ໂດຍ. ກິນຕອນແລກໆ ມັນກະຊິຮູ້ສຶກວ່າມັນຊິເຈັບໆໜ້ອຍໜຶ່ງວ່າຊັ້ນວ່າ ເພາະວ່າມັນຕີງນັ້ນລະເນາະ. ໂດຍ. ໂອເຄ ໃຊ່ໄໝ ເອົາໄມ້ມາໃຫ້ພໍ່ລຸງມາທີ່ນີ້. ບໍ່ຮ້ອນບໍ່ເຮີ້ຍ ໂຕໃສ່ຄືໃສ່ເສື້ອຫຼາຍໂຕແທ້. ເຢັນ. ເກີຍ ເພິ່ນວ່າ ໂອເຄ ເອົານາງ ສະບາຍດີເດີຫຼ້າເດີ. ໂດຍ ພີ່ນ້ອງເອີຍ ຟ້າວແລ່ນຈວດຈາດຂຶ້ນມາເລີຍ ມື້ນີ້ກະລຸງກະຫຼັກໆກໍຄືຂຶ້ນມາເອົາຮາກໄມ້ໃຫ້ທາງແມ່ນ້ອງນ້ຳເນາະພີ່ນ້ອງເນາະ. ເພິ່ນ ເອື້ອຍລາວເປັນໜິ້ວໄຂ່ຫຼັງວ່າຊັ້ນວ່າ ມາຕົ້ມກິນເພື່ອມັນດີມັນເຊົາ ຄືແມ່ນ້ອງ ພໍ່ນ້ອງເນາະພີ່ນ້ອງ ພໍ່ນ້ອງແກ້ວຕາເນາະພີ່ນ້ອງ. ເອົ້າ ສຳລັບຄລິບນີ້ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເນາະ ສຸຂະພາບແຂງແຮງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.